ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ແລ້ວກໍເຈົ້າຕົວເລັກຂ້າງຫຼັງນະຄະທຸກຄົນ ພໍ່ເພິ່ນເອົາຢູ່ນະ ຄືນະທຸກຄົນເນາະ ຈັ່ງໃດຫຼາຍໆຄົນກໍບອກວ່າ ອອນເຮັດຄລິບນັ້ນ ລູກຫຼັບບໍ່? ແມ່ນຈ້າເນາະ ລູກຫຼັບ ແຕ່ວ່າມື້ນີ້ລູກຕື່ນແລ້ວ ອັນນີ້ໃຫ້ແຟນເອົາເນາະ ນີ້ເພິ່ນຍັງງໍແງຢູ່ ຄືສຽງຊັດເຈນເລີຍນະທຸກຄົນຄ່ະ. ຫຼາຍໆຄົນຖາມຫາ ຫຼາຍໆຄົນຖາມຫາເນາະ ກໍໄດ້ຍິນສຽງແລ້ວເດີຈ້າທຸກຄົນ. ໂອ້ໂຫ ອອນ ມື້ນີ້ມາອັບເດດຊີວິດເນາະ ການທີ່ເປັນພໍ່ແມ່ມືໃໝ່ເນາະທຸກຄົນຄ່ະ. ໂອ້ໂຫ ອອນບອກເລີຍວ່າ ບໍ່ແມ່ນວ່າໃຜກໍຊິເປັນໄດ້ເດີທຸກຄົນ ພໍ່ແມ່ມືໃໝ່ ແຕ່ທຸກຄົນກໍຕ້ອງເຈີຫັ້ນແຫຼະເນາະທຸກຄົນຄ່ະ. ພໍ່ແມ່ມືໃໝ່ວ່າ ຄວາມອົດຫຼັບອົດນອນມັນເປັນຈັ່ງໃດ. ໂອ້ຍ ອອນບອກເລີຍເນາະ ຄືອອນນະ ຄືຕອນນີ້ເນາະ ອອນຢາກຫາເງິນໃນຫຼາຍຊ່ອງທາງ ບໍ່ວ່າຈະເປັນເພຈ ບໍ່ວ່າຈະເປັນຢູທູບເນາະທຸກຄົນ. ແຕ່ຕອນນີ້ພະຍາຍາມປັບໂຕ ຍັງປັບບໍ່ໄດ້ຢູ່ເນາະ ເພາະວ່າຢາກລົງຄລິບຄູ່ມື້ ຢາກອີ່ຫຍັງ ແຕ່ເນື່ອງຈາກວ່າເຮົາເປັນແມ່ລູກອ່ອນນະທຸກຄົນຄ່ະ ເປັນແມ່ລູກອ່ອນແລ້ວ ແບບເວລາເນາະ ບາງຄັ້ງເວລາມັນມີ ແຕ່ເຮົາງ່ວງນອນ ເຮົາກໍຕ້ອງນອນນຳລູກຫັ້ນນະ. ແຕ່ຖາມວ່າອອນເຮັດງານ ອອນບໍ່ໄດ້ເຮັດເດີຈ້າທຸກຄົນ ແຟນເຮັດຜູ້ດຽວເນາະ ຈະເຂົ້າ 2 ເດືອນແລ້ວເນາະ ໃຫ້ມີແຕ່ແຟນເຮັດຄົນດຽວເບິດ. ສ່ວນອອນກໍຄືຢູ່ລ້ຽງລູກຈ້າທຸກຄົນຄ່ະເນາະ ຢູ່ລ້ຽງລູກກ່ອນ. ຕອນນີ້ກໍຍັງວາງແຜນຢູ່ວ່າຊິຈັ່ງໃດຈັ່ງໃດ ກະເລີ່ມຢາກເຮັດງານແລ້ວເດີທຸກຄົນຄ່ະ ເລີ່ມຢາກເຮັດງານແລ້ວເນາະ ເລີ່ມແບບຢູ່ຊື່ໆ ກະ ໂອ້ຍ ບໍ່ຢາກຢູ່ຊື່ໆຫັ້ນນະ. ແລ້ວກະປັດໄຈໜຶ່ງກະຫຼັກໆ ກະຄືລູກແດ່ ແລ້ວກະເງິນຄຳແດ່ເນາະທຸກຄົນຄ່ະ. ກະເລີຍຢາກມາເຮັດຄລິບ ຢາກມາອັບເດດວ່າ ເປັນຈັ່ງໃດຈັ່ງໃດຕອນນີ້ເນາະ. ນ້ອງກະ ລູກອ່ອນກໍຈະຄົບ 2 ເດືອນແລ້ວເນາະ ເລີ່ມພັດທະນາການນະທຸກຄົນ ກໍຄືຄໍກະເລີ່ມແຂງແລ້ວເນາະທຸກຄົນ ຄໍກໍເລີ່ມແຂງ ແລ້ວກະການສຽງອອແອໆ ກໍເລີ່ມມີເນາະ ແບບຄ້າຍວ່າເລີ່ມຢາກຄຸຍກັບເຮົາເນາະ ແລ້ວກະເລີ່ມແບບວ່າງໍແງຍາມກາງຄືນ. ອອນບອກເລີຍວ່າບາງຄັ້ງນະ ນອນເກືອບທ່ຽງຄືນເນາະ ເພິ່ນ ຍາມມື້ແລງອະ ຕື່ນປະມານ 5 ໂມງອະ ເພື່ອຈະໄດ້ນອນເກືອບທ່ຽງຄືນທຸກຄົນຄ່ະ. ເນື່ອງຈາກວ່າເພິ່ນໄຫ້ເນາະ ເພິ່ນງໍແງ ເພິ່ນອີ່ຫຍັງອີ່ຫຍັງກໍບໍ່ເອົາເນາະ ນົມເນີມກິນແລ້ວກໍບໍ່ເຊົາເນາະ ມີແຕ່ໄຫ້ ມີແຕ່ອີ່ຫຍັງຢ່າງດຽວ. ແຕ່ວ່າມື້ນີ້ຊິງຽບແດ່ນະ ແຕ່ມື້ວານນີ້ຄືເອົາ ເຮັດເສັ້ນອອນເກືອບທ່ຽງຄືນ ກັນຮອດ 5 ທຸ່ມມື້ຄືນນີ້ ເພື່ອເພິ່ນຈະໄດ້ນອນເນາະ. ສ່ວນອອນນະບໍ່ໄດ້ມີບັນຫາອີ່ຫຍັງເນາະ ເພາະວ່າອອນບໍ່ໄດ້ເຮັດງານນະທຸກຄົນ ແຕ່ແຟນນີ້ຕິເນາະ ບໍ່ໄດ້ນອນພ້ອມ ລູກມາໄຫ້ພ້ອມ. ແຕ່ຖາມວ່າເພິ່ນເອົາກໍເອົາຊ່ອຍກັນເນາະ ເພາະຊ່ອຍກັນຫັ້ນນະ. ເຂົ້າໃຈເລີຍວ່າບາງຄົນເປັນແມ່ລ້ຽງດ່ຽວອະ ມັນລຳບາກສ່ຳໃດ ຂະໜາດອອນຢູ່ກັບແຟນອອນຍັງເມື່ອຍເນາະທຸກຄົນ. ອັນນີ້ແຄ່ຊ່ວງແລກໆໄດ໋ນີ້ຍັງເມື່ອຍອະ ແຕ່ຖ້າມັນໃຫຍ່ຂຶ້ນມາຈັກຊິສ່ຳໃດທຸກຄົນຄ່ະ. ແຕ່ຖ້ານ້ອງໃຫຍ່ຂຶ້ນມາຈັກຊິສ່ຳໃດ ຈັກຊິເປັນຈັ່ງໃດ ແບບບໍ່ຮູ້ຊິໄປຕໍ່ຈັ່ງໃດນະທຸກຄົນ. ເພາະວ່າຕອນນີ້ອອນນະບໍ່ໄດ້ເມື່ອຍເນາະ ບໍ່ໄດ້ເມື່ອຍ ບໍ່ໄດ້ເພຍ ເພາະວ່າເຮົາບໍ່ໄດ້ເຮັດງານ. ຍາມກາງເວັນລູກນອນເນາະ ເຮົາກະນອນນຳເພິ່ນນະ. ຍາມກາງເວັນລູກນອນ ເຮົາກໍນອນນຳເພິ່ນເນາະ ເຮົາກໍຍັງມີແຮງ. ແຕ່ວ່າແຟນນັ້ນຕິເນາະ ເພິ່ນເຮັດງານເນາະ ເພິ່ນຕ້ອງໃຊ້ແບບຄວາມຄິດ ໃຊ້ສະໝອງຫັ້ນນະ. ບາງຄັ້ງອະ ມາແລ້ວຊິພັກຜ່ອນເນາະ ກໍຍັງໄດ້ຍິນສຽງລູກໄຫ້ເນາະ. ແຕ່ກໍຖາມວ່າມັນເມື່ອຍບໍ່? ເມື່ອຍທຸກຄົນເນາະ ຕອບໄດ້ເລີຍວ່າເມື່ອຍ ເມື່ອຍ ແຕ່ກໍວ່າມີຄວາມສຸກ ເພາະວ່າຍັງມີເຈົ້າຕົວເລັກແບບມັນຍິ້ມມັນຫົວ ເຮົາກໍຍັງໄດ້ຍິ້ມໄດ້ຫົວນຳມັນນະທຸກຄົນຄ່ະ. ດຽວອອນຈະຂຶ້ນຄລິບໃຫ້ເບິ່ງເນາະ ເພິ່ນຫຍອກກັນສອງພໍ່ລູກເພິ່ນນະທຸກຄົນ. ຫັ້ນແຫຼະທຸກຄົນເນາະ ການແບບວ່າເຮົາເມື່ອຍ ແຕ່ວ່າເມື່ອຍແຕ່ກໍມີຄວາມສຸກເນາະ. ແຕ່ບາງຄັ້ງຄິດວ່າອີກມຸມໜຶ່ງ ເຮີ້ຍ ຖ້າບໍ່ມີເນາະ ກໍຄືຊິແບບງຽບເຫງົາ ບໍ່ຮູ້ຈັກຊິເຮັດຫຍັງເນາະ. ວັນຢຸດກໍຄືຊິຢຸດບໍ່ໄດ້ອັນນີ້ ແຕ່ວ່າປັດຈຸບັນນີ້ວັນຢຸດກໍຄືບໍ່ໄດ້ຢຸດນະ. ຄືອອນບອກເລີຍວ່າ ຕັ້ງແຕ່ກ້າວເຂົ້າວ່າເປັນແມ່ລູກອ່ອນຂຶ້ນມານີ້ ບອກຄ່າວ່າບໍ່ມີວັນຢຸດເນາະ. ຖາມວ່າເມື່ອຍບໍ່? ກໍມີ ແຕ່ວ່າເມື່ອຍແຕ່ມີຄວາມສຸກ ຄືວ່າແຫຼະເນາະ ເຮົາເຫັນໜ້າລູກເຮົາກໍດີໃຈຫັ້ນນະ. ແລະທຸກວັນນີ້ລູກອອນກໍຍັງກິນນົມແມ່ຢູ່ເນາະ ຍັງກິນນົມ. ອອນກໍເລີ່ມວ່າ ຢາກໃຫ້ຝຶກເນາະ ຫຼາຍໆຄົນກໍແນະນຳວ່າ ເອີຍ ປ້ອນເຂົ້າແດ່ຈັກໜ່ອຍ ປ້ອນນ້ຳແດ່ຈັກໜ່ອຍເນາະ. ແຕ່ວ່າຊ່ວງນີ້ອອນອາດຈະ ອອນສັງເກດນ້ອງອາດຈະຕາເຫຼືອງໆເນາະ ຕາເຫຼືອງໆແດ່. ບາງຄົນ ໂອ້ຍ ຕາເຫຼືອງຕ້ອງກິນນ້ຳໃດເນາະ ແຕ່ວ່າປັດຈຸບັນນີ້ຍັງບໍ່ກ້າໃຫ້ກິນຫຍັງເລີຍທຸກຄົນຂາເນາະ. ບໍ່ຮູ້ພີ່ໆ FC ລ້ຽງລູກແບບໃດເນາະ ແຕ່ສຳລັບອອນນະ ຄືສຳລັບອອນນະ ລ້ຽງລູກແບບວ່າຍັງບໍ່ໄດ້ໃຫ້ກິນຫຍັງເນາະ. ເຂົ້າກໍຍັງທັນໄດ້ໃຫ້ກິນ ອີ່ຫຍັງໝາກໄມ້ອີ່ຫຍັງກໍທັນໄດ້ໃຫ້ກິນ ແລ້ວກໍນ້ຳກໍຍັງທັນໄດ້ໃຫ້ກິນ ເພາະວ່າຍັງກິນນົມແມ່ຢູ່. ມີແຕ່ວ່າ ເຮີ້ຍ ເພາະວ່າເຫັນໝໍເພິ່ນບອກວ່າ ກໍຄືແບບ 6 ເດືອນຂຶ້ນໄປຈັ່ງໃຫ້ກິນຫັ້ນນະ. ອອນກະລ້ຽງຕາມໝໍທີ່ແນະນຳເລີຍທຸກຄົນນະ. ອອນກະແບບບໍ່ໄດ້ອີ່ຫຍັງເນາະ ກະຕາມເພິ່ນທີ່ແນະນຳວ່າບໍ່ໄດ້ໃຫ້ກິນນ້ຳເນາະ ໃຫ້ກິນແຕ່ນົມເຮົາ ເພາະວ່ານົມເຮົາກະຄືນ້ຳຫັ້ນແຫຼະ ເພິ່ນວ່າເນາະ. ອອນກະເລີຍລ້ຽງແບບນັ້ນເນາະ ແຕ່ວ່າອະນາຄົດຊິເປັນຈັ່ງໃດບໍ່ຮູ້ ແຕ່ວ່າປັດຈຸບັນນີ້ຍັງລ້ຽງແບບນັ້ນຢູ່. ສ່ວນພີ່ໆ FC ລ້ຽງແບບໃດເດເນາະ? ຈັກເດືອນຈັ່ງໃຫ້ກິນເຂົ້າ ຈັກເດືອນຈັ່ງໃຫ້ກິນນ້ຳ ຈັກເດືອນຈັ່ງໃຫ້ກິນແບບໝາກໄມ້ ກິນເຂົ້າປັ້ນ ອີ່ຫຍັງປະມານນີ້ນະທຸກຄົນ. ແຕ່ກະເລີ່ມເອົາຊ່ອຍກັນຫັ້ນແຫຼະ ລູກກະໄດ້ຊື້ອູ່ຊື້ຫຍັງມາເນາະທຸກຄົນຄ່ະ ຊື້ອູ່ຊື້ຫຍັງມາ. ແລ້ວກະອອນບອກເລີຍເນາະ ອອນກະຕ້ອງຂໍຂອບຄຸນເນາະ ຄົນໄທເນາະ ເຂົາໃຫ້ເສື້ອຜ້າເນາະທຸກຄົນ ໃຫ້ເສື້ອຜ້າເນາະ ແລ້ວກະຜູກແຂນໃຫ້ ບາງຄັ້ງແບບຊ່າງໃຫຍ່ເພິ່ນເນາະ ຕ້ອງຂອບຄຸນຊ່າງໃຫຍ່ທີ່ຢູ່ໃນໂຮງງານນີ້ນະທຸກຄົນ. ລົງໄປເພິ່ນກະຜູກແຂນຕ້ອນຮັບຫຼານ ເພິ່ນວ່າ ເພິ່ນກະໃຫ້ 500 ເນາະ ກະພໍແບບວ່າເອົາເງິນສ່ວນນັ້ນມາຢອດກະປຸກ ອອນບໍ່ກ້າໃຊ້ເລີຍນະທຸກຄົນຄ່ະ ເງິນລູກເນາະ ບໍ່ກ້າໃຊ້ ກະເອົາໄວ້ແບບຍາມຈຳເປັນນະທຸກຄົນຄ່ະເນາະ ກະເອົາຢອດກະປຸກໄວ້ ຫຼືບັດແລຂ້ອຍແກະ ເອົາໄປໃສ່ເຂົ້າບັນຊີອີ່ຫຍັງໄວ້ຫັ້ນນະ. ນີ້ແຫຼະທຸກຄົນເນາະ ການໃຊ້ຊີວິດຢູ່ໄທ ແຮງງານລາວເຮົາເນາະ ກະຖືວ່າໂຊກດີເນາະ ຫຼາຍໆຄົນກະໃຫ້ຄວາມຮັກແພງ ໃຫ້ຄວາມເອັນດູພວກເຮົາເນາະ ແລະກະມີອາມ່າເນາະ ຂ້າງໆບ້ານເນາະ ລາວຮື້ເສື້ອຜ້າມາໃຫ້ທຸກຄົນຄ່ະເນາະ ຮື້ເສື້ອຜ້າມາໃຫ້ ຮື້ຜ້າກັນເປື້ອນ ຮື້ອີ່ຫຍັງມາໃຫ້ຫັ້ນນະ. ແລ້ວກໍເຫັນວ່າເອົາແນວອັນນັ່ງໃຫ້ ແຕ່ວ່າມັນຄ້າຍໆວ່າມັນບໍ່ມີແນວລັອກ ແບບວ່າແນວນັ່ງເດັກນ້ອຍທີ່ເຮົາຜູກໃສ່ແອວ ຄາດແອວນະທຸກຄົນ ແຕ່ວ່າມັນບໍ່ມີແນວລັອກ. ຕອນນີ້ອອນກະຄິດຫາວ່າຊິຊື້ຢູ່ເນາະ ເພາະວ່າບາງຄັ້ງອຸ້ມຫຼາຍມັນກະປວດແຂນນະທຸກຄົນ ບາງຄັ້ງອອນກະອຸ້ມໄປເລາະ ອຸ້ມໄປຫັ້ນ ອຸ້ມໄປນີ້ເນາະ ກະເລີ່ມປວດແຂນນະ ເພາະວ່າເພິ່ນກະເລີ່ມມີນ້ຳໜັກຂຶ້ນເນາະ. ດຽວນີ້ເພິ່ນອັນນັ້ນຂຶ້ນໄດ໋ທຸກຄົນ ຕອນນະຄອດມາໂຕນ້ອຍໆໜຶ່ງ ຕອນນີ້ບໍ່ຮູ້ວ່າຈັກໂລ ຄືຊິໄດ້ມາ 5 ໂລ ເພາະວ່າເພິ່ນກະບໍ່ທຳມະດາ ວ່າເພິ່ນກິນນົມເກັ່ງແຮງ ລູກອອນກິນນົມເກັ່ງໆ ກິນແຕ່ລະເທື່ອນີ້ ໂອ້ ກ້ຽງເຕົ້າ ກ້ຽງເຕົ້າເລີຍ ກິນແຕ່ລະຂ້າງ. ແຕ່ວ່າອອນກະສະຫຼັບຂ້າງໃຫ້ກິນເນາະ ເພາະວ່າຫຼາຍຄົນວ່າ ໂອ້ຍ ຢ່າໃຫ້ກິນຂ້າງດຽວໄດ໋ ດຽວມັນຊິແບບໃຫຍ່ໜ້ອງຂ້າງດຽວຫັ້ນນະທຸກຄົນ. ຫັ້ນແຫຼະເນາະທຸກຄົນຄ່ະເນາະ ກະເລີຍເປັນການວ່າມາອັບເດດໃຫ້ຟັງເນາະທຸກຄົນ ວ່າການເປັນພໍ່ແມ່ມືໃໝ່ນີ້ມັນຈັ່ງໃດ ຄືບອກເລີຍວ່າອົດຫຼັບອົດນອນມາກເນາະ ແຕ່ກະມີຄວາມສຸກເນາະ ບໍ່ມີຄຳວ່າເຫງົາເນາະ. ບາງຄັ້ງລູກໄຫ້ກະຕາແບບອັນນັ້ນນຳກັນໂລດນະ ແນມໜ້າກັນແລ້ວກະຫົວ ແນມໜ້າກັນແລ້ວກະຫົວ ແລະເຂົ້າໃຈເລີຍວ່າຫົວອົກພໍ່ແມ່ເນາະ ທີ່ໄດ້ລ້ຽງເຮົາຈົນໃຫຍ່ຂຶ້ນມາວ່າ ມັນທຸກມັນລຳບາກສ່ຳໃດເນາະ. ປັດຈຸບັນນີ້ເຮົາລ້ຽງເອງກະ ໂອ້ ແບບຮູ້ເລີຍ ບາງຄັ້ງແບບຍັງບໍ່ຮູ້ອີ່ຫຍັງ ແບບບາງຄັ້ງເດັກນ້ອຍນະທຸກຄົນ ຍາມກາງຄືນຕື່ນມາ ລູກອອນດີແຕ່ວ່າອອນສັງເກດນະທຸກຄົນ ບາງຄັ້ງຕື່ນມາແບບເໝືອນຫາຍໃຈແບບເໝືອນນ້ຳລາຍຕິດຄໍ ນ້ຳລາຍລົງຄໍ ຈັ່ງນັ້ນ ຜູ້ນ້ຳລາຍອອກຟູມປາກ ແລ້ວກະແບບຊາວເຜືອດໆ ໜ້າແບບ ເຂົາເອີ້ນວ່າອີ່ຫຍັງອັນນັ້ນ ແບບແດງຂຶ້ນ ໜ້າແດງຂຶ້ນ. ໂອ້ຍ ອອນຕົກໃຈແຮງມື້ນັ້ນ ເພາະວ່າຕັ້ງແຕ່ເພິ່ນເກີດມາເນາະ ບໍ່ເຄີຍເປັນຈັກເທື່ອ ມື້ນັ້ນເປັນ ໂອ້ໂຫ ອອນຕົກໃຈຈົນແບບ ຈົນບໍ່ກ້າເຮັດຫຍັງເລີຍ ມີແຕ່ນອນສັງເກດເພິ່ນເນາະ. ແຕ່ວ່າດີ ແຕ່ວ່າເປັນແປັບດຽວເນາະ ແລ້ວກະອອນເຫັນພ້ອມ ກະເລີຍແບບເອົາເພິ່ນຂຶ້ນມາ ເພາະວ່າເພິ່ນນອນຫງາຍແບບນີ້ເດ້ທຸກຄົນຄ່ະ. ໂອເຄເນາະ ທຸກຄົນຄ່ະ ລູກໄຫ້ແລ້ວ ດຽວໃຫ້ເພິ່ນກິນນົມກ່ອນ ໃຫ້ເພິ່ນນອນກ່ອນເນາະທຸກຄົນຄ່ະ ເພາະວ່າເພິ່ນນອນໄປແລ້ວເນາະ ເພິ່ນນອນໄປແລ້ວ ເພິ່ນອັນນັ້ນໄປແລ້ວພຸ້ນ ເລີ່ມຢາກນົມແລ້ວທຸກຄົນຄ່ະ. ໂອເຄເນາະ ຈາກຄລິບນີ້ເນາະ ພີ່ໆ FC ມີຄຳແນະນຳຈັ່ງໃດ ພໍ່ແມ່ມືໃໝ່ກະຢ່າລືມແນະນຳເດີຈ້າ. ສຳລັບ EP ນີ້ອອນກະຕ້ອງຂໍຕົວລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ ບາຍບາຍ. ຫິວນົມແລ້ວ.